ນີ້ເປັນຕູ້ເຢັນນະ ຕູ້ເຢັນນະ ເຄື່ອງຊັກຜ້າ. ອັນນີ້ເປັນເຕົາແກັສ 1079 ໂດລາໂຕນີ້. ໂອ້ ໂຕນີ້ແພງ ໂຕນີ້ 898 ໂດລາໂຕນີ້. ຄັກເລີຍນີ້ ເຄື່ອງຊັກໃນຕົວບໍ່? ເຄື່ອງຊັກ ອັນນັ້ນ ອົບຢ່າງດຽວບໍ່? ເຄື່ອງຊັກ ຊັກອົບພ້ອມນີ້ ລຸ່ມມັນກໍມີ ຊັກແລ້ວກໍອົບພ້ອມເລີຍນີ້ ໃນໂຕເລີຍນີ້. ໂອ້ ຢາກໄດ້ເດີ 890 ໂດລາ. ເອົາ ເລາະເບິ່ງ ຊັອບປິງເບິ່ງເຄື່ອງ. ອັນນີ້ມັນຊັກຜ້າຄືກັນ ອັນນີ້ 679 ໂດລາ. ຊຳຊັງ ຍີ່ຫໍ້ຊຳຊັງ 779 ໂດລາ ຊຳຊັງ. ອັນນີ້ຫັ້ນ 498 ໂດລາ. ເຄື່ອງຂອງເນາະ ໂອ້ ເຄື່ອງຫຼາຍ ຫຼາຍຢ່າງ ຊັອບປິງ. ໂຮມດີໂປ້ ຊັອບປິງ ໂຮມດີໂປ້ ຊັອບປິງ ຕູ້ເຢັນ ຊັກຜ້າ. ອັນນີ້ເປັນເຄື່ອງອາບນ້ຳ ມັນມີຝັກບົວ ຝັກບົວ ໂຕນີ້ນີ້ 39 ໂດລາ 39 39 29 ມີຫຼາຍລຸ້ນຫຼາຍແບບເນາະ. ອັນນີ້ເປັນເຕົາແກັສ ແຕ່ວ່າເພິ່ນສຽບໄຟຟ້າ ໂຕນີ້ໃຊ້ໄຟຟ້າ ໂຕນີ້ເຕົາແກັສລຸ້ນນີ້ໃຊ້ໄຟຟ້າເນາະ ເປັນວົງໆໆນີ້. ອາບນ້ຳ ຊັກຜ້າ ເພາະວ່າມີຫຼາຍລຸ້ນຫຼາຍຍີ່ຫໍ້ທີ່ເຮົາຕ້ອງການ ແຕ່ວ່າມື້ນີ້ຊິມາຊື້ໂຟມກ່ອນ ໄປຊອກຊື້ໂຟມ. ອັນນີ້ ເພາະນີ້ເປັນບານປະຕູ ບານປະຕູນະ ໃຜທີ່ເຮັດເຮືອນເຮັດຊານ ເພິ່ນກໍເອົາມາຊື້ປະຕູນີ້ ອັນນີ້ເຮັດກໍມາຊື້ນີ້ແຫຼະ ປະຕູໄມ້ ປະຕູເຫຼັກ ໝົດທຸກ everything. Bless you. ໂອ້ຍ ຈະມາຊື້ອັນນັ້ນ ຊື້ໂຟມ ໂຟມທາງນີ້ ທາງນີ້ຍີ່ຫໍ້ ເຄື່ອງເປັນຕູ້ ຂາຍເປັນຕູ້ເປັນເຄື່ອງຢ່າງ ຊື້ໂຟມຢູ່ໃສເນາະ ໂຟມເນາະ. ອັນນີ້ມັນຫຍັງເນາະ? ນີ້ມັນຫຍັງນີ້? ແປກໆ ຄືວ່າ ບໍ່ເຄີຍເທື່ອວ່າ ໂຟມມັນຢູ່ຂ້າງນັ້ນ. ອັນນີ້ເປັນພວກປະເພດຂາຍໄມ້ ມີແຕ່ໄມ້ຢ່າງດຽວ ໂຕນີ້ ຂ້າງນີ້ຂາຍໄມ້ ມັນຊິມີຫຼາຍລຸ້ນໄມ້. ອັນນີ້ເຂົາເຈົ້າເຮັດຮຽບຮ້ອຍແລ້ວ ໄມ້ງາມເລີຍ ໄມ້ ຊື້ເນາະ ໄມ້ສີ່ແປດ ໄມ້ ຊື້ກໍ ເຂົາກໍມາຊື້ນີ້ຕະຫຼອດ ຊື້ໄມ້ທີ່ສາງຫຼານນີ້ນຳ ແມ່ນລະ ຊື້ນີ້ຕະຫຼອດ. ບາດນີ້ໂຟມ ໂຟມມັນຢູ່ເບື້ອງນີ້ ໂຟມ ອັນນີ້ພວກໄມ້ ໄມ້ເປັນໄມ້ແປໆ ແປ ທີ່ອາເມລິກາຂາຍໝົດ ເປັນຮາດເວີກ ເຮັດໃຫຍ່ໆເນາະ ໂຮມດີໂປ້. ອັນນີ້ເປັນໄມ້ແປນີ້ ກໍມາຊື້ນຳເຂົາເຈົ້າຕະຫຼອດລະ ມາຊື້ຕະຫຼອດ ເຮັດອັນນີ້ຈອກໆແຈກໆ ໄມ້ແປໆ ມີ 15 ໂດລາ 14 ໂດລາ 7 ໂດລາ ມີໝົດ. ອັນດຽວໄດ໋ນີ້ ບໍ່ແມ່ນອັນໝົດໄດ໋ນີ້ 28 ອັນນີ້ 28 ໂດລາ ແພງ 28 ໂດລາ ເຄີຍມາຊື້ຢູ່ນີ້ 28 ໂດລາ. ໂຕນີ້ແພງ 29 ອັນນີ້ 29 29 ໂດລາເນາະ. ບໍ່ໄດ້ດຣາມາວ່າມາຊື້ເລີຍ ເພາະວ່າມັນແພງ. ອັນນີ້ເປັນເຄື່ອງເຂົາເຈົ້າຕັດ ພວກຕັດໄມ້ນີ້ແຫຼະ ເຂົາເຈົ້າເອົາມາຕັດໄມ້ນີ້ແຫຼະ ຮູ້ຈັກເຂົາເຈົ້າຕັດໄມ້. ທາງນີ້ນີ້ ມີ ຫຼາຍຢ່າງ ໄມ້ແປ້ນ ເຄີຍມາຊື້ນີ້ ໄມ້ແປ້ນນີ້ ນີ້ ວັນນີ້ເຮົາຈະມາເອົາໂຟມບາດນີ້ ຊິເອົາໂຟມນີ້ລະ ຊື້ໂຟມຕົວນີ້ ມັນມີຫຼາຍລຸ້ນໂຟມຢູ່ນະ. ອັນນີ້ເປັນ insulation ກັນແດດ ກັນໜາວ ກັນຮ້ອນ ຕົວນີ້ insulation insulation ນະ ເຄີຍມາຊື້ຢູ່ນະ insulation ນະ ພວກນີ້ທັງໝົດ insulation ໝົດທັງນີ້ ປະສົບການເນາະ. ມັນເປັນຊຸບເປີມາເກັດໃຫຍ່ທີ່ອາເມລິກາ. ອັນນີ້ກໍເປັນເຫຼັກ ເຂົາແໜບໃສ່ເວລາຈະກໍ່ສ້າງ ໂຟມອັນນີ້ ໂຟມເນາະ. ຂອບໃຈ thank you so much.